ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນສຸກ ວັນທີ 13 ມີນາ 2026 ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກທ່ຽງໃນມື້ນີ້ ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ, ພ້ອມດ້ວຍຂ່າວກິລາ. ທຳອິດນີ້ໄປທີ່ພິທີມອບຮັບ ແລະ ເປີດການນຳໃຊ້ອາຄານໂຮງຮຽນປະຖົມສົມບູນສີວິໄລ ເມືອງປາກຊັນ ແຂວງບໍລິຄຳໄຊ ພາຍຫຼັງສຳເລັດກໍ່ສ້າງ ແລະ ໄດ້ປະດັບຫຼຽນໄຊພັດທະນາຊັ້ນໜຶ່ງ ແລະ ຫຼຽນລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ບໍລິສັດ ລາວສະແຕນດາດຄອນໂທຣ ຈຳກັດ. ພິທີໄດ້ຈັດຂຶ້ນໃນວັນທີ 12 ມີນາ 2026 ໂດຍການເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານ ສອນທະນູ ທຳມະວົງ ເລຂາຄະນະບໍລິຫານງານພັກແຂວງບໍລິຄຳໄຊ, ມີລັດຖະມົນຕີ, ຮອງລັດຖະມົນຕີ, ອຳນາດການປົກຄອງ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ໂຄງການກໍ່ສ້າງອາຄານຮຽນໂຮງຮຽນປະຖົມສົມບູນສີວິໄລ ເມືອງປາກຊັນ ແຂວງບໍລິຄຳໄຊ ເປັນຂອງຂວັນຈາກທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີມູນຄ່າລວມທັງໝົດຈຳນວນເກືອບ 5 ຕື້ກີບ, ເຊິ່ງໄດ້ລະດົມທຶນຈາກບັນດານັກທຸລະກິດ ເພື່ອມາອຸປະຖຳຊ່ວຍເຫຼືອ, ໂດຍແມ່ນບໍລິສັດ ລາວສະແຕນດາດຄອນໂທຣ ຈຳກັດ, ເຊິ່ງມີໜ້າວຽກຂອງໂຄງການຄືດັ່ງນີ້. ວຽກກໍ່ສ້າງອາຄານຮຽນໜຶ່ງຊັ້ນ, ຫົກຫ້ອງຮຽນໜຶ່ງຫຼັງ, ມີຂະໜາດ 9 ຄູນ 48 ແມັດ, ພ້ອມເຟີນີເຈີ ແລະ ອຸປະກອນໄຟຟ້າຄົບຊຸດ. ວຽກກໍ່ສ້າງຫ້ອງນ້ຳລວມຍິງຊາຍໜຶ່ງຫຼັງ, ມີສີ່ຫົວສ້ວມ, ມີຂະໜາດ 3.20 ແມັດ ຄູນ 6 ແມັດ, ພ້ອມອຸປະກອນ ແລະ ໄຟຟ້າຄົບຊຸດ. ວຽກກໍ່ສ້າງໃໝ່ ແລະ ສ້ອມແປງຮົ້ວກຳແພງເກົ່າ, ກໍ່ສ້າງໃໝ່ 246 ແມັດ, ສູງ 2 ແມັດ, ສ້ອມແປງຄືນ 326 ແມັດ. ວຽກປັບປຸງຍົກລະດັບເດີ່ນ 5,000 ກວ່າຕາແມັດ ແລະ ປັບປຸງສ້ອມແປງອາຄານເກົ່າໜຶ່ງຫຼັງ. ບັນດາກິດຈະກຳ ແລະ ໜ້າວຽກຂອງໂຄງການ ໄດ້ເລີ່ມລົງມືຈັດຕັ້ງປະຕິບັດແຕ່ວັນທີ 8 ກັນຍາ 2025 ເປັນຕົ້ນມາ, ຮອດວັນທີ 8 ມີນາ 2026 ສຳເລັດ 100 ສ່ວນຮ້ອຍ, ລວມໄລຍະເວລາການກໍ່ສ້າງທັງໝົດ 180 ວັນ, ໂດຍແມ່ນບໍລິສັດພູທອນພັດທະນາຄົບວົງຈອນຈຳກັດຜູ້ດຽວ ເປັນຜູ້ຈັດຕັ້ງປະຕິບັດ. ນອກຈາກບັນດາໜ້າວຽກທີ່ນອນຢູ່ໃນແບບແລ້ວ, ບໍລິສັດພູທອນພັດທະນາຈຳກັດຜູ້ດຽວ ຍັງໄດ້ປະກອບສ່ວນກໍ່ສ້າງເພີ່ມເຕີມ ແລະ ຊ່ວຍເຫຼືອໂຮງຮຽນຕື່ມອີກ, ເຊິ່ງມີບັນດາໜ້າວຽກກໍ່ສ້າງຕິດຕັ້ງເສົາຫຼັກທຸງ, ປັບພື້ນເດີ່ນໜ້າກຳແພງດ້ານໜ້າຂອງໂຮງຮຽນ, ປູກະໂລ້ຫ້ອງຮຽນອະນຸບານໜຶ່ງຫ້ອງ, ໂນ້ດບຸກໜຶ່ງເຄື່ອງ, ຕູ້ລຳໂພງໜຶ່ງໜ່ວຍ, ລວມມູນຄ່າທັງໝົດ 33 ລ້ານກວ່າກີບ. ໂຄງການດັ່ງກ່າວແມ່ນເກີດຂຶ້ນບົນພື້ນຖານຄວາມຮຽກຮ້ອງຕ້ອງການຂອງການນຳແຂວງ, ເມືອງ ແລະ ພາກສ່ວນທີ່ກ່ຽວຂ້ອງ, ເຊິ່ງທ່ານ ສອນໄຊ ສີພັນດອນ ຍາມໃດກໍເປັນຫ່ວງເປັນໃຍນຳອະນາຄົດຂອງລູກຫຼານນັກຮຽນ, ໄດ້ເລັງເຫັນຄວາມຈຳເປັນ ແລະ ຮີບດ່ວນດັ່ງກ່າວ ໃຫ້ມີສະພາບແວດລ້ອມບ່ອນຮຽນທີ່ດີ, ຈຶ່ງໄດ້ລະດົມທຶນຈາກພາກສ່ວນສັງຄົມ ມາຊ່ວຍພັດທະນາກໍ່ສ້າງອາຄານຮຽນຫຼັງໃໝ່ຈົນສຳເລັດ ແລະ ມອບຮັບ ພ້ອມດ້ວຍເປີດນຳໃຊ້ອາຄານຮຽນຢ່າງເປັນທາງການ. ໃນໂອກາດນີ້, ທ່ານ ສອນໄຊ ສີພັນດອນ ໄດ້ມອບເຄື່ອງອຸປະກອນການຮຽນການສອນໃຫ້ແກ່ໂຮງຮຽນດັ່ງກ່າວ ເປັນຕົ້ນ ຄອມພິວເຕີ, ອຸປະກອນການຮຽນການສອນ, ອຸປະກອນກິລາ ແລະ ອື່ນໆຕື່ມອີກ, ເພື່ອເປັນການຍ້ອງຍໍສັນລະເສີນບຸກຄົນທີ່ມີຜົນງານດີເດັ່ນ ແລະ ມີສ່ວນຮ່ວມຢ່າງຕັ້ງໜ້າໃນການປະກອບສ່ວນພັດທະນາປະເທດຊາດ, ຊຶ່ງລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕົກລົງປະດັບຫຼຽນໄຊພັດທະນາຊັ້ນໜຶ່ງ ແລະ ຫຼຽນລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ທ່ານ ອຸທັນ ໄຕລິດທິ ຜູ້ອຳນວຍການບໍລິສັດ ລາວສະແຕນດາດຄອນໂທຣ ຈຳກັດ ໃນຖານະນັກທຸລະກິດທີ່ມີຜົນງານດີເດັ່ນໃນການປະກອບສ່ວນທຶນຮອນສ່ວນຕົວເຂົ້າໃນໂຄງການກໍ່ສ້າງ ແລະ ປັບປຸງໂຮງຮຽນປະຖົມສີວິໄລ, ລວມມູນຄ່າການຊ່ວຍເຫຼືອທັງໝົດເກືອບ 5 ຕື້ກີບ, ເຊິ່ງຜົນງານດັ່ງກ່າວຖືເປັນການປະກອບສ່ວນອັນສຳຄັນຍິ່ງເຂົ້າໃນການສ້າງສາພັດທະນາພື້ນຖານໂຄງລ່າງດ້ານການສຶກສາຢູ່ທ້ອງຖິ່ນ, ຊ່ວຍສ້າງໂອກາດໃຫ້ເດັກນ້ອຍລາວໄດ້ມີສະຖານທີ່ຮຽນຮູ້ທີ່ທັນສະໄໝ ແລະ ປອດໄພ. ໄດ້ມີພິທີມອບຮັບ ແລະ ເປີດນຳໃຊ້ເສັ້ນທາງເທດສະບານເມືອງໄຊຈຳພອນ ຫາດ່ານປະເພນີນ້ຳອອນຊາຍແດນລາວ-ຫວຽດນາມ, ເຊິ່ງໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 12 ມີນາ 2026 ທີ່ຜ່ານມາ ທີ່ເທດສະບານເມືອງໄຊຈຳພອນ ແຂວງບໍລິຄຳໄຊ. ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ເລຂາພັກແຂວງບໍລິຄຳໄຊ, ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ເອກອັກຄະລັດຖະທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍການນຳແຂວງບໍລິຄຳໄຊ, ແຂວງຮ່າຕິ່ງ, ແຂວງເງະອານ ສາທາລະນະລັດສັງຄົມນິຍົມຫວຽດນາມ ແລະ ບໍລິສັດທີ່ໃຫ້ການຊ່ວຍເຫຼືອທຶນກໍ່ສ້າງເສັ້ນທາງດັ່ງກ່າວ. ເສັ້ນທາງນີ້ມີຄວາມຍາວ 35 ກິໂລແມັດ, ໃນນັ້ນມີເສັ້ນທາງປູຢາງຍາວ 33 ກິໂລແມັດ ແລະ ປູເບຕົງຍາວ 2 ກິໂລແມັດ, ເຂດເທດສະບານເມືອງ, ເຊິ່ງເຂດເສັ້ນທາງປູຢາງມີຄວາມກວ້າງໜ້າທາງ 5.5 ແມັດ, ຄວາມກວ້າງບ່າທາງເບື້ອງລະ 1 ແມັດ, ລວມຄວາມກວ້າງຂອງພື້ນທາງ 7.5 ແມັດ. ສຳລັບເສັ້ນທາງປູເບຕົງມີສອງຊ່ອງຈະລາຈອນ, ທາງຂຶ້ນ, ທາງລ່ອງ, ແຕ່ລະຊ່ອງມີຄວາມກວ້າງໜ້າທາງເບື້ອງລະ 7 ແມັດ, ຄວາມກວ້າງຄູທາງ 2 ແມັດ, ຄວາມກວ້າງຂອງຄອງລະບາຍນ້ຳເບື້ອງລະ 0.7 ແມັດ, ລວມຄວາມກວ້າງຂອງພື້ນທາງ 17.4 ແມັດ. ພ້ອມກັນນັ້ນ, ຕະຫຼອດໄລຍະຄວາມຍາວ 35 ກິໂລແມັດນັ້ນ ໄດ້ມີການກໍ່ສ້າງຂົວເບຕົງເສີມເຫຼັກທີ່ມີຄວາມກວ້າງ 9.4 ແມັດ ຈຳນວນສອງແຫ່ງ ແລະ ທໍ່ລະບາຍນ້ຳໜຶ່ງແຫ່ງ, ເຊິ່ງລວມມູນຄ່າການກໍ່ສ້າງທັງໝົດ 260 ຕື້ກີບ, ໂດຍແມ່ນທຶນຊ່ວຍເຫຼືອລ້າຈາກບໍລິສັດຫຸ້ນສ່ວນລົງທຶນ ແລະ ພັດທະນາພະລັງງານຫວຽດນາມ-ລາວ ກໍຄືຜູ້ລົງທຶນໃນກຸ່ມໂຄງການໄຟຟ້າພະລັງງານລົມເຈືອງເຊິນ ຢູ່ແຂວງບໍລິຄຳໄຊ. ສຳລັບໄລຍະເວລາໃນການກໍ່ສ້າງແມ່ນ 6 ເດືອນ, ພາຍຫຼັງມອບຮັບ ແລະ ເປີດນຳໃຊ້ເສັ້ນທາງນີ້ຢ່າງເປັນທາງການ. ໃນໂອກາດນີ້, ທ່ານ ຄຳແຫວນ ປັນຍານຸວົງ ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ ໄດ້ມີຄຳເຫັນສະແດງຄວາມຂອບໃຈຕໍ່ບໍລິສັດທີ່ໄດ້ໃຫ້ການຊ່ວຍເຫຼືອທຶນ ແລະ ກໍ່ສ້າງໂຄງການດັ່ງກ່າວ, ທັງຕີລາຄາສູງວ່າ ການຊ່ວຍເຫຼືອກໍ່ສ້າງເສັ້ນທາງແຫ່ງນີ້ ເປັນການປະກອບສ່ວນອັນໃຫຍ່ຫຼວງຂອງບໍລິສັດຫຸ້ນສ່ວນລົງທຶນ ແລະ ພັດທະນາພະລັງງານຫວຽດນາມ-ລາວ ເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງ, ກໍຄືການພັດທະນາພື້ນຖານໂຄງລ່າງຂອງເມືອງໄຊຈຳພອນ ທີ່ຍັງເປັນເມືອງທຸກຍາກຂອງແຂວງ, ເຊິ່ງຕັດຂາດການເດີນທາງເຂົ້າອອກບາງໄລຍະໃນລະດູຝົນ ກ່ອນກໍ່ສ້າງເສັ້ນທາງ. ການເປັນເມືອງທີ່ສາມາດທ່ຽວໄປມາໄດ້ຢ່າງສະດວກທັງສອງລະດູ ເຮັດໃຫ້ການເດີນທາງໄປມາຫາສູ່ບັນດາເມືອງອ້ອມຂ້າງ ໃຊ້ເວລາສັ້ນກວ່າເກົ່າຫຼາຍຊົ່ວໂມງ, ປະກອບສ່ວນເຮັດໃຫ້ປະຊາຊົນທ້ອງຖິ່ນມີເງື່ອນໄຂສະດວກໃນການພັດທະນາຊີວິດການເປັນຢູ່ໃຫ້ດີຂຶ້ນ. ສະນັ້ນ, ຜົນສຳເລັດດັ່ງກ່າວຈຶ່ງເປັນບາດກ້າວສຳຄັນທີ່ເອື້ອອຳນວຍ ແລະ ກະຕຸກຊຸກຍູ້ເມືອງໄຊຈຳພອນ ເປີດປະຕູສູ່ບັນດາເມືອງໃກ້ຄຽງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມຫຼາຍຂຶ້ນ, ໂດຍສະເພາະການຄ້າ, ການລົງທຶນ, ການທ່ອງທ່ຽວ, ການພັດທະນາເສດຖະກິດເຂດຊາຍແດນ ແລະ ອື່ນໆ, ໂດຍເຊື່ອໝັ້ນວ່າ ຕໍ່ຈາກນີ້ ເສດຖະກິດສັງຄົມຂອງເມືອງໄຊຈຳພອນ ຈະໄດ້ຮັບການພັດທະນາດີຂຶ້ນຢ່າງຕໍ່ເນື່ອງ, ຊີວິດການເປັນຢູ່ຂອງປະຊາຊົນຈະໄດ້ຮັບການປັບປຸງ ແລະ ພັດທະນາໃຫ້ດີຂຶ້ນເປັນກ້າວໆ. ອົງການໄອຍະການປະຊາຊົນສູງສຸດຈັດເຜີຍແຜ່ເຊື່ອມຊຶມເອກະສານມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ເອກະສານກອງປະຊຸມໃຫຍ່ສະມາຊິກພັກອົງຄະນະພັກອົງການໄອຍະການປະຊາຊົນຄັ້ງທີ 6. ການເຜີຍແຜ່ເຊື່ອມຊຶມເອກະສານກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ກອງປະຊຸມໃຫຍ່ສະມາຊິກພັກອົງຄະນະພັກອົງການໄອຍະການປະຊາຊົນສູງສຸດຄັ້ງທີ 6 ຈັດຂຶ້ນໃນວັນທີ 10 ມີນາ 2026 ທີ່ອົງການໄອຍະການປະຊາຊົນສູງສຸດ ໂດຍເປັນປະທານຂອງສະຫາຍນາງ ລີວົງ ລາວລີ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດ, ມີບັນດາສະຫາຍຄະນະປະຈຳພັກ, ຄະນະບໍລິຫານງານພັກ, ຄະນະໜ່ວຍພັກ, ຄະນະນຳກົມ, ພະນັກງານອົງການໄອຍະການປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນທ້ອງຖິ່ນເຂົ້າຮ່ວມ. ສະຫາຍ ບຸນທັນ ບຸນທະວີໄລ ຮອງເລຂາຄະນະບໍລິຫານງານພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ໄດ້ເຜີຍແຜ່ເນື້ອໃນສຳຄັນ ໂຄງການການເມືອງ ແລະ ລາຍງານການເມືອງ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 6 ຂອງອົງຄະນະພັກອົງການໄອຍະການປະຊາຊົນສູງສຸດ. ຈາກນັ້ນ, ສະຫາຍ ຄຳເພັດ ສົມວໍລະຈິດ ຄະນະປະຈຳພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ໄດ້ເຜີຍແຜ່ເນື້ອໃນຈິດໃຈສຳຄັນ ມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ມະຕິກອງປະຊຸມໃຫຍ່ສະມາຊິກພັກຄັ້ງທີ 6 ຂອງອົງຄະນະພັກອົງການໄອຍະການປະຊາຊົນສູງສຸດ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ຕິດພັນກັບແຜນພັດທະນາວຽກງານໄອຍະການໄລຍະ 5 ປີ. ໂອກາດນີ້ ສະຫາຍນາງ ລີວົງ ລາວລີ ໄດ້ຮຽກຮ້ອງໃຫ້ບັນດາສະຫາຍຄະນະພັກ, ສະມາຊິກພັກ ແລະ ພະນັກງານອົງການໄອຍະການປະຊາຊົນສູງສຸດ ຈົ່ງພ້ອມກັນຍົກສູງຄວາມຮັບຜິດຊອບການເມືອງ, ເອົາໃຈໃສ່ຄົ້ນຄວ້າ, ເຊື່ອມຊຶມ ແລະ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ສະມາຊິກພັກທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ມະຕິຂອງກອງປະຊຸມໃຫຍ່ສະມາຊິກພັກຄັ້ງທີ 6 ຂອງອົງຄະນະພັກອົງການໄອຍະການປະຊາຊົນສູງສຸດ ເຂົ້າສູ່ວຽກງານຕົວຈິງໃຫ້ເປັນຮູບປະທຳ, ພ້ອມກັນຍູ້ແຮງການຜັນຂະຫຍາຍ ແລະ ຈັດຕັ້ງປະຕິບັດຕົວຈິງ ໃຫ້ກາຍເປັນຂະບວນການອັນກວ້າງຂວາງຂອງມະຫາຊົນ, ຂອງທົ່ວສັງຄົມ, ເພື່ອນຳເອົາຜົນປະໂຫຍດຕົວຈິງມາໃຫ້ປະເທດຊາດ ແລະ ປະຊາຊົນ, ກໍຄືເຮັດໃຫ້ການນຳພາ, ປົກປັກຮັກສາ ແລະ ພັດທະນາປະເທດຊາດໄປຖືກຕ້ອງຕາມທິດທີ່ໄດ້ກຳນົດໄວ້ຢ່າງໜັກແໜ້ນ, ໂດຍໄດ້ເນັ້ນບາງບັນຫາສຳຄັນທີ່ເປັນວຽກງານຈຸດສຸມໃນຕໍ່ໜ້າ, ເປັນຕົ້ນແມ່ນ ສຸມໃສ່ວຽກງານສຶກສາອົບຮົມການເມືອງ, ນຳພາແນວຄິດໃຫ້ຖັນແຖວສະມາຊິກພັກ, ພະນັກງານ ຢູ່ໃນຄວາມຮັບຜິດຊອບຂອງຕົນ ທັງຢູ່ສູນກາງ ແລະ ທ້ອງຖິ່ນ ໃຫ້ເຊື່ອມຊຶມກຳແໜ້ນແນວທາງນະໂຍບາຍມະຕິຕ່າງໆຂອງພັກຢ່າງເລິກເຊິ່ງ, ເອົາໃຈໃສ່ວຽກງານກໍ່ສ້າງພັກໃຫ້ມີຄວາມເຂັ້ມແຂງ, ໂດຍສຸມໃສ່ການສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ບົນພື້ນຖານການສ້າງພັກໃນສີ່ດ້ານ ໃຫ້ມີຄຸນນະພາບສູງຂຶ້ນຕາມລຳດັບ, ສືບຕໍ່ວຽກງານການກໍ່ສ້າງຮາກຖານການເມືອງຕາມທິດສາມສ້າງ, ເພີ່ມທະວີການພົວພັນຮ່ວມມືກັບຕ່າງປະເທດ, ໂດຍສະເພາະແມ່ນບັນດາປະເທດເພື່ອນມິດຍຸດທະສາດ ຄື ສາທາລະນະລັດສັງຄົມນິຍົມຫວຽດນາມ ແລະ ສາທາລະນະລັດປະຊາຊົນຈີນ ໃຫ້ກ້າວສູ່ລວງເລິກ. ກະຊວງເຕັກໂນໂລຊີ ແລະ ການສື່ສານ ເຜີຍແຜ່ ແລະ ເຊື່ອມຊຶມເອກະສານກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ການເຜີຍແຜ່ ແລະ ເຊື່ອມຊຶມເອກະສານກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ເຂົ້າຮ່ວມມີສະຫາຍ ສັນຕິສຸກ ສິມມາລະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ພ້ອມດ້ວຍບັນດາຮອງລັດຖະມົນຕີ, ຫ້ອງການ, ກົມ, ສູນ, ສະຖາບັນ ແລະ ບໍລິສັດ ຕະຫຼອດຮອດພະນັກງານ. ເອກະສານທີ່ນຳມາເຜີຍແຜ່ຄັ້ງນີ້ປະກອບມີ ຜ່ານເນື້ອໃນໂຄງການການເມືອງຂອງພັກ ແລະ ຜ່ານລາຍງານການເມືອງຕໍ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ໂດຍສະຫາຍ ແກ້ວວິສຸກ ໂສລະພົນ ຮອງເລຂາຄະນະບໍລິຫານງານພັກ, ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ຜ່ານແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ໂດຍສະຫາຍ ໄຊຊະນະ ສິດທິພອນ ກຳມະການປະຈຳພັກ, ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ແລະ ຜ່ານມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໂດຍສະຫາຍ ໄຊລືຊາ ອິນສີຊຽງໃໝ່ ກຳມະການປະຈຳພັກ, ປະທານກວດກາພັກ, ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ. ການເຊື່ອມຊຶມຄັ້ງນີ້ແມ່ນເພື່ອສ້າງຄວາມເປັນເອກະພາບດ້ານແນວຄິດໃຫ້ພະນັກງານ ແລະ ສະມາຊິກພັກທົ່ວກະຊວງເຕັກໂນໂລຊີ ແລະ ການສື່ສານ ກຳແໜ້ນເນື້ອໃນຈິດໃຈ ແລະ ຫຼັກການຂອງພັກຢ່າງຖືກຕ້ອງ ແລະ ເປັນເອກະພາບ, ເພື່ອຍົກສູງສະຕິປັນຍາ ແລະ ຄວາມຮັບຜິດຊອບ, ຊຸກຍູ້ໃຫ້ພະນັກງານນຳເອົາບົດຮຽນ ແລະ ທິດທາງຂອງພັກໄປໝູນໃຊ້ໃນການປັບປຸງແບບແຜນວິທີເຮັດວຽກໃຫ້ມີປະສິດທິພາບສູງຂຶ້ນ, ເພື່ອຜັນຂະຫຍາຍມະຕິຂອງພັກ, ຫັນເອົາເອກະສານສຳຄັນຕ່າງໆມາເປັນແຜນງານ ແລະ ໂຄງການລະອຽດ, ເພື່ອຮັບປະກັນໃຫ້ການຈັດຕັ້ງປະຕິບັດວຽກງານພາຍໃນບັນລຸຕາມຄາດໝາຍທີ່ວາງໄວ້, ເພື່ອສ້າງພະນັກງານທີ່ດີ, ເນັ້ນສ້າງບຸກຄະລາກອນທີ່ມີຄຸນສົມບັດສິນທຳປະຕິວັດ, ມີຄວາມຮູ້, ຄວາມສາມາດ ແລະ ເປັນແບບຢ່າງທີ່ດີໃຫ້ແກ່ມະຫາຊົນ. ໃນພິທີດັ່ງກ່າວໄດ້ປະກາດແຕ່ງຕັ້ງພະນັກງານນຳພາຄຸ້ມຄອງຈຳນວນໜຶ່ງ ແລະ ໄດ້ມອບມະຕິຕົກລົງການອະນຸມັດສ້າງຕັ້ງຄະນະພັກຮາກຖານບໍລິສັດໄປສະນີລາວຈຳກັດ ປະກອບມີສາມໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ມີໜ່ວຍພັກບໍລິຫານ, ໜ່ວຍພັກເສດຖະກິດ ແລະ ໜ່ວຍພັກວິຊາການ. ທ່ານຜູ້ຊົມ, ໂຮງໝໍມິດຕະພາບເປັນໜຶ່ງໂຮງໝໍລັດທີ່ໄດ້ຈັດຕັ້ງປະຕິບັດການຫັນໂຮງໝໍເປັນເຈົ້າຕົນເອງ, ເຊິ່ງເປັນແນວທາງນະໂຍບາຍຂອງພັກລັດຂັ້ນເທິງວາງອອກ, ເລີ່ມຈັດຕັ້ງປະຕິບັດນັບແຕ່ວັນທີ 1 ກໍລະກົດ ປີ 2022 ເປັນຕົ້ນມາ. ດຣ. ສອນໄຊ ລາຊະວົງ ຜູ້ອຳນວຍການໂຮງໝໍມິດຕະພາບໄດ້ກ່າວວ່າ, ໂດຍໄດ້ຮັບການມອບສິດໃນການຈັດຕັ້ງການບໍລິຫານ ແລະ ການບໍລິການອື່ນໆ ຂອງບັນດາໂຮງໝໍທີ່ໄດ້ຮັບອະນຸຍາດການຫັນໂຮງໝໍເປັນເຈົ້າຕົນເອງ. ຈາກນັ້ນກໍໄດ້ແຕ່ງຕັ້ງຄະນະກຳມະການຮັບຜິດຊອບການຫັນຫົວໜ່ວຍໂຮງໝໍເປັນເຈົ້າຕົນເອງ ແລະ ໄດ້ມີການສຶກສາອັນໃດແດ່ເປັນສິ່ງທີ່ມີພາຍໃນໂຮງໝໍ ແລະ ອັນໃດສາມາດເຮັດໄດ້ໄວ ເພື່ອຍົກສູງຄຸນນະພາບການບໍລິການ ແລະ ຄວາມຍືນຍົງຮັບໃຊ້ສັງຄົມ. ມາຮອດປັດຈຸບັນ, ເຫັນວ່າການພັດທະນາຄຸນນະພາບຂອງໂຮງໝໍມິດຕະພາບມີທ່າອ່ຽງດີຂຶ້ນຢ່າງຕໍ່ເນື່ອງ. ການຈັດຕັ້ງປະຕິບັດພວກເຮົາໄດ້ລິເລີ່ມແທ້ໆນີ້ແມ່ນພາຍຫຼັງສະພາບການຜ່ອນຄາຍ ຫຼືວ່າການຢຸດຂອງພະຍາດໂຄວິດເນາະ, ອັນນັ້ນແມ່ນພວກເຮົາໄດ້ເລີ່ມຮັບຂໍ້ຕົກລົງ ຮັບແຈ້ງການຈາກກະຊວງສາທານີ້ ແມ່ນເລີ່ມປະຕິບັດແທ້ໆ ແມ່ນວັນທີ 1 ເດືອນ 7 ປີ 2022 ເປັນຕົ້ນມາ, ໂດຍທີ່ວ່າໄດ້ຮັບການມອບສິດໃນໄລຍະການຄຸ້ມຄອງ, ການຈັດຕັ້ງ, ການບໍລິຫານ, ການບໍລິການອື່ນໆຂອງບັນດາໂຮງໝໍທີ່ໄດ້ຮັບອະນຸຍາດ. ການຫັນໂຮງໝໍມິດຕະພາບໄປສູ່ການກຸ້ມຕົນເອງຕາມທິດທາງຂອງລັດຖະບານ, ໂດຍມີຈຸດປະສົງເພື່ອຍົກສູງຄຸນນະພາບການບໍລິການໃຫ້ຄົນເຈັບ, ກໍຄືຜູ້ມາຮັບບໍລິການປົກກະຕິ ແລະ ທົ່ວໄປ, ເພື່ອໃຫ້ການນຳໃຊ້ຊັບພະຍາກອນທີ່ມີໃຫ້ເກີດປະສິດທິພາບ, ປະສິດທິຜົນຫຼາຍຂຶ້ນ ແລະ ມີຄວາມຍືນຍົງ, ເພື່ອສ້າງລາຍຮັບຈາກຄົນເຈັບ VIP, ສ້າງຄວາມເຊື່ອໝັ້ນ, ສ້າງຄວາມໝັ້ນໃຈ ທີ່ຈະເປັນການດຶງດູດຄົນເຈັບ ຜູ້ທີ່ມີຄວາມສາມາດ ແລະ ເງື່ອນໄຂໄປໂຮງໝໍເອກະຊົນ, ຄລີນິກເອກະຊົນໃນລາວ ຫຼື ຕ່າງປະເທດ ໃຫ້ກັບເຂົ້າມາໃຊ້ບໍລິການທີ່ໂຮງໝໍລັດ. ເພີ່ມການບໍລິການບົ່ມຊ້ອນການບໍລິການທີ່ເປັນທາງເລືອກ ທີ່ຈະເປັນການສ້າງລາຍຮັບຈາກຜູ້ທີ່ມີຄວາມສາມາດ, ມີເງື່ອນໄຂຈ່າຍໄດ້, ຈະເຮັດໃຫ້ໂຮງໝໍມີລາຍຮັບເພີ່ມຂຶ້ນ ເພື່ອມາພັດທະນາໂຮງໝໍ ແລະ ຊຸກຍູ້ຈູງໃຈພະນັກງານໃນໂຮງໝໍໃຫ້ມີລາຍຮັບເພີ່ມ ແລະ ມີຊີວິດການເປັນຢູ່ດີຂຶ້ນ, ເພື່ອຫຼຸດຜ່ອນການສະໜອງງົບປະມານພາກປົກກະຕິຈາກລັດຖະບານ, ການຫັນໂຮງໝໍເປັນເຈົ້າຕົນເອງໄປສູ່ການກຸ້ມຕົນເອງ, ໂດຍອີງໃສ່ແນວທາງຂອງພັກທີ່ມີຫຼາຍບັນດານິຕິກຳອັນທີ່ສຳຄັນຫຼາຍ, ໂດຍໄດ້ອອກມະຕິເລກທີ 04/ກມສພ ລົງວັນທີ 11 ເມສາ 2024 ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່. ໂຮງໝໍມິດຕະພາບກຳລັງສຶກສາຄົ້ນຄວ້າຮຽນຮູ້ວິທີການເປັນເຈົ້າຕົນເອງ, ສ້າງເສດຖະກິດຕະຫຼາດຕາມທິດສັງຄົມນິຍົມ, ພັດທະນາເສດຖະກິດເປັນເຈົ້າຕົນເອງ, ເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ ທີ່ກຳນົດອອກໃນມະຕິຂອງຄະນະບໍລິຫານງານສູນກາງພັກ ສະບັບເລກທີ 05/ຄບສພ ພ້ອມທັງໄດ້ປັບປຸງເພີ່ມການບໍລິການທາງການແພດ, ການບໍລິການທີ່ເປັນທາງເລືອກໃນພະແນກສຸກເສີນ, ກວດເຂດນອກ ແລະ ບາງພະແນກຕຶກນອນ, ໄດ້ເພີ່ມການບໍລິການນອກໂມງໃນບັນດາພະແນກທີ່ຈຳເປັນ ແລະ ມີເງື່ອນໄຂສາມາດເຮັດໄດ້ຈຳນວນໜຶ່ງ ທີ່ເຫັນວ່າເປັນທ່າແຮງໃນການສ້າງລາຍຮັບ, ເຊັ່ນວ່າການບໍລິການກວດເຂດນອກ, ກວດສຸກເສີນພິເສດ, ການຜ່າຕັດນອກໂມງໃນທ້າຍອາທິດ, ຊຸກຍູ້ພະນັກງານເອົາໃຈໃສ່ຢ່າງແຂງແຮງ ແລະ ເຂັ້ມງວດໃນການປະຕິບັດໜ້າທີ່ຕາມນະໂຍບາຍ 5 ດີ 1 ພໍໃຈ ແລະ ອື່ນໆ. ອັນນີ້ພວກເຮົາມີຄະນະກຳມະການຂັ້ນໂຮງໝໍ ໄດ້ມີມະຕິ ໄດ້ມີຂໍ້ຕົກລົງ. ຫຼັງຈາກນັ້ນພວກເຮົາກໍໄດ້ເຮັດແນວໃດເພື່ອຈະໃຫ້ສາມາດດຳເນີນໄປໄດ້? ພວກເຮົາຕ້ອງໄດ້ສຶກສາເບິ່ງວ່າ ສິ່ງທີ່ພວກເຮົາມີ ມີຫຍັງແດ່ຢູ່ໃນບັນດາໂຮງໝໍເນາະ, ອັນໃດເປັນສິ່ງທີ່ພວກເຮົາຈະສາມາດເຮັດໄດ້ໄວ ເພື່ອໃຫ້ການຍົກສູງຄຸນນະພາບຂອງການບໍລິການ. ມີບາງອັນທີ່ພວກເຮົາຈະບໍ່ຈຳເປັນໄດ້ລົງທຶນ, ຄືຍົກຕົວຢ່າງງ່າຍໆ ຄືການຕ້ອນຮັບຊີ້ ເຮົາກໍບໍ່ໄດ້ລົງທຶນ, ເວົ້າຈາສຸພາບຮຽບຮ້ອຍ, ມະນຸດສຳພັນດີ, ອັນນີ້ກໍບໍ່ໄດ້ລົງທຶນ, ອັນນີ້ກໍສາມາດປັບປຸງຄຸນນະພາບຂອງການບໍລິການໃນການຕ້ອນຮັບ. ໃນ 5 ປີຕໍ່ໜ້າ, ການຫັນໂຮງໝໍກຸ້ມຕົນເອງ ຈະສ້າງໃຫ້ສັງຄົມເຊື່ອໝັ້ນຕໍ່ທຸກຮູບແບບການບໍລິການຂອງໂຮງໝໍ ໃນຂະບວນການກວດ, ການບົ່ງມະຕິ ແລະ ການປິ່ນປົວພະຍາດທີ່ດີເລີດ, ເພີ່ມສິດ, ບົດບາດ, ອຳນາດ, ຄວາມມີອິດສະຫຼະໃນການຕັດສິນໃຈ ແລະ ດຳເນີນການຈັດຕັ້ງປະຕິບັດການເຄື່ອນໄຫວໂຮງໝໍພາຍໃຕ້ລະບຽບກົດໝາຍ ແລະ ນິຕິກຳຕ່າງໆ ໂດຍຄະນະຜູ້ບໍລິຫານໂຮງໝໍເອງຢ່າງເຕັມຮູບແບບ ແລະ ເປັນເອກະລາດຢ່າງເຕັມສ່ວນ ຄືກັບໂຮງໝໍລັດບາງແຫ່ງຢູ່ປະເທດໃກ້ຄຽງ ແລະ ປະເທດອື່ນໆ. ພ້ອມນັ້ນ, ການຫັນເປັນໂຮງໝໍກຸ້ມຕົນເອງ ບໍ່ແມ່ນການຫັນເປັນທຸລະກິດເອກະລາດ, ບໍ່ແມ່ນການຫັນເປັນທຸລະກິດເອກະຊົນ 100%, ແຕ່ແມ່ນການບໍລິຫານຄືວິສາຫະກິດ. ເປົ້າໝາຍເພື່ອໃຫ້ໂຮງໝໍລັດມີຄວາມຍືນຍົງ, ບໍ່ຕັ້ງເກນຫາກຳໄລໃນໂຮງໝໍລັດເປັນຫຼັກ ແລະ ຍັງປະຕິບັດພາລະບົດບາດທຸກຢ່າງຂອງໂຮງໝໍລັດ, ລວມທັງການເຄື່ອນໄຫວດຳເນີນງານທຸກຢ່າງ. ລັດຍັງມີບົດບາດໃນການກຳກັບຕິດຕາມກວດກາ ເພື່ອໃຫ້ຄ່າບໍລິການເໝາະສົມ ແລະ ສົມເຫດສົມຜົນ. ສຳລັບຄົນເຈັບທົ່ວໄປ, ລວມທັງປະຊາຊົນຜູ້ມີລາຍຮັບຕ່ຳ ກໍສາມາດເຂົ້າເຖິງການບໍລິການໄດ້. ສິ່ງສຳຄັນ, ຕະຫຼອດໄລຍະຜ່ານມາ, ໂຮງໝໍມິດຕະພາບຍັງໄດ້ໃຫ້ການຊ່ວຍເຫຼືອສັງຄົມ, ເປັນຕົ້ນໃຫ້ການບໍລິການດູແລປິ່ນປົວຄົນທຸກຍາກອະນາຖາ, ລວມທັງຜູ້ທີ່ບໍ່ມີຍາດຕິພີ່ນ້ອງ ປະມານ 450 ລ້ານ ຫາ 500 ລ້ານກີບຕໍ່ປີ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ຈາກພາກກັນກ່ອນ, ໄລຍະຕໍ່ໄປຕິດຕາມສະຖານະການຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ.